ສະບາຍດີທຸກຄົນ, ມື້ນີ້ເຮົາຊິພາທຸກຄົນມາຊົມພາບບັນຍາກາດຢູ່ທີ່ພະທາດອີງຮັງເນາະທຸກຄົນ. ມື້ນີ້ເຮົາກໍມີໂອກາດດີໄດ້ມາກາບໄຫວ້ຂໍພອນຢູ່ທີ່ງານນະມັດສະການພະທາດອີງຮັງ, ເຊິ່ງງານເພິ່ນກໍເລີ່ມຕົ້ນແລ້ວຕັ້ງແຕ່ວັນທີ 30 ຫາວັນທີ 5 ທັນວານີ້ເນາະທຸກຄົນ. ກໍຄືຮູ້ນຳກັນພີ່ນ້ອງ, ງານເພິ່ນກໍເລີ່ມແຕ່ວັນທີ 30 ພຸ້ນແຫຼະ. ມື້ນີ້ວັນທີ 1 ທຸກຄົນ, ເຮົາກໍເລີຍຫາກໍໄດ້ມີໂອກາດມາທ່ຽວເນາະ, ເກັບພາບບັນຍາກາດມາຝາກທຸກຄົນໃນມື້ນີ້ນັ້ນເອງ. ເຊິ່ງພາບມື້ນີ້ກະເປັນພາບບັນຍາກາດໃນຊ່ວງຫົວຄ່ຳນະທຸກຄົນ, ເກັບພາບບັນຍາກາດໄຟແສງສີ ແລ້ວກໍມາອຸດໜູນຮ້ານດາລາ ເນັດໄອດອລຊື່ດັງຫຼາຍໆຮ້ານມື້ນີ້ເນາະ. ໃນນັ້ນກໍຈະມີຄົນນີ້ແຫຼະທຸກຄົນເນາະ ທີ່ນຳກັນ. ງານນີ້ຈະເປັນງານທີ່ເຕັມໄປດ້ວຍເນັດໄອດອລນະທຸກຄົນນະ, ຈະມີທັງຮ້ານພໍ່ຄ້າຫຼໍ່ນະ. ມື້ນີ້ເຮົາກໍເລີຍໄດ້ມາເຫັນຕົວຈິງ ແລ້ວກໍຖ່າຍຮູບຖ່າຍຄລິບນຳເພິ່ນນະທຸກຄົນ ຢູ່ທີ່ຮ້ານພໍ່ຄ້າຫຼໍ່ບອກຕໍ່ເນາະ. ແລ້ວກໍຮ້ານອື່ນໆທີ່ວ່າເຮົາບໍ່ໄດ້ອຸດໜູນດອກ, ໄດ້ໄປຖ່າຍຮູບຊື່ໆ ຖ່າຍຄລິບຊື່ໆ ມາຝາກທຸກຄົນໃນວັນນີ້ນັ້ນເອງນະທຸກຄົນ. ເນັດໄອດອລຫຼາຍໆຄົນ ທຸກຄົນເຫັນກໍຄືຊິຄຸ້ນໜ້າຄຸ້ນຕາກັນເນາະທຸກຄົນ. ສຳລັບພີ່ນ້ອງທ່ານໃດຢາກມາກາບໄຫວ້ຂໍພອນ ຫຼືວ່າມາທ່ຽວງານນະມັດສະການພະທາດອີງຮັງ ກໍມາໄດ້ເນາະທຸກຄົນ. ງານເພິ່ນກໍເລີ່ມຕົ້ນແລ້ວແຕ່ວັນນີ້ເຖິງວັນທີ 5 ທັນວາ ປີ 2025 ນີ້ເລີຍ.